ຄະນະບໍລິຫານງານຊາວໜຸ່ມ ຄະນະໂຄສະນາອົບຮົມສູນກາງພັກ ຫຼື ຄອສພ ໄດ້ມີການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ແລະ ປະກາດການຈັດຕັ້ງຄະນະບໍລິຫານງານຊາວໜຸ່ມ ຄອສພ ສະໄໝທີ 5 ໃນມື້ວັນທີ 22 ມັງກອນ 2026 ນີ້ ໂດຍມີສະຫາຍ ວິລະວອນ ພັນທະວົງ ຄະນະປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຜູ້ຊີ້ນຳສາມອົງການຈັດຕັ້ງມະຫາຊົນ ພ້ອມດ້ວຍຄະນະຊາວໜຸ່ມຮາກຖານ, ໜ່ວຍຊາວໜຸ່ມ ແລະ ສະມາຊິກຊາວໜຸ່ມເຂົ້າຮ່ວມ. ໃນພິທີ ສະຫາຍ ພູວຽງ ພົງສະຫວັດດີ ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມ ຄອສພ ໄດ້ມີການເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດສະໄໝທີ 9 ເຜີຍແຜ່ຂໍ້ຕົກລົງວ່າດ້ວຍການປະກາດໃຊ້ກົດລະບຽບຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9 ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ແລະ ມະຕິຂອງກອງປະຊຸມໃຫຍ່ສະຫະພັນຊາວໜຸ່ມລາວສະໄໝທີ 1. ຈາກນັ້ນ, ສະຫາຍ ບຸນອຸ້ມ ລາຊະວົງ ຄະນະປະຈຳ ຮອງເລຂາຄະນະບໍລິຫານງານຊາວໜຸ່ມ ຄອສພ ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຍຸບເລີກຄະນະຊາວໜຸ່ມ ແລະ ໜ່ວຍຊາວໜຸ່ມໃນຂົງເຂດສື່ມວນຊົນ, ຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງໜ່ວຍຊາວໜຸ່ມຂຶ້ນກັບທາງຄະນະຊາວໜຸ່ມໂຄສະນາອົບຮົມສູນກາງພັກ, ໂດຍເຫັນດີແຕ່ງຕັ້ງຄະນະຊາວໜຸ່ມຮາກຖານ ແລະ ໜ່ວຍຊາວໜຸ່ມຂົງເຂດສື່ມວນຊົນທີ່ຂຶ້ນກັບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຄອສພ ກໍຄືຄະນະຊາວໜຸ່ມຮາກຖານໂທລະພາບແຫ່ງຊາດລາວ, ເຊິ່ງປະກອບມີຫ້າໜ່ວຍຄື ໜ່ວຍຊາວໜຸ່ມລາຍການ ທສລ 1 ທສລ 3, ໜ່ວຍຊາວໜຸ່ມຂ່າວ ທສລ, ໜ່ວຍຊາວໜຸ່ມບໍລິການ ທສລ, ໜ່ວຍຊາວໜຸ່ມເຕັກນິກ ທສລ, ຄະນະຊາວໜຸ່ມຮາກຖານວິທະຍຸກະຈາຍສຽງແຫ່ງຊາດລາວ, ເຊິ່ງປະກອບມີສາມໜ່ວຍທີ່ຂຶ້ນກັບ ກໍຄື ໜ່ວຍຊາວໜຸ່ມບໍລິຫານຂ່າວ ແລະ ລາຍການ ວສລ, ໜ່ວຍຊາວໜຸ່ມເຕັກນິກການສຽງ ໄອທີ ແລະ ເຄື່ອງສົ່ງ ວສລ, ໜ່ວຍຊາວໜຸ່ມພາສາຕ່າງປະເທດ ແລະ ຊົນເຜົ່າ ວສລ, ໜ່ວຍຊາວໜຸ່ມກົມສື່ມວນຊົນ, ໜ່ວຍຊາວໜຸ່ມສຳນັກຂ່າວສານປະເທດລາວ ແລະ ໜ່ວຍຊາວໜຸ່ມພາສາຕ່າງປະເທດ. ພ້ອມດຽວກັນນັ້ນກໍໄດ້ຜ່ານມະຕິຕົກລົງຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະບັບເລກທີ 1045/ສປລ ລົງວັນທີ 17 ທັນວາ 2025 ວ່າດ້ວຍການແຕ່ງຕັ້ງເພີ່ມຕື່ມຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຄອສພ ສະໄໝທີ 5 ຈຳນວນແປດສະຫາຍ, ຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາຄະນະຊາວໜຸ່ມຮາກຖານ, ຄະນະໜ່ວຍຊາວໜຸ່ມທີ່ຂຶ້ນກັບຄະນະບໍລິຫານງານຊາວໜຸ່ມ ຄອສພ ແລະ ຜ່ານຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານຊາວໜຸ່ມ ຄອສພ ສະໄໝທີ 5. ໃນກອງປະຊຸມ, ບັນດາຜູ້ທີ່ເຂົ້າຮ່ວມກອງປະຊຸມໄດ້ພ້ອມກັນຮັບຟັງເຖິງແຜນພັດທະນາວຽກງານຊາວໜຸ່ມ ຄອສພ ນັບແຕ່ 2026 ເຖິງ 2030 ແລະ ຮັບຟັງການຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ສະມາຊິກຊາວໜຸ່ມທີ່ພົ້ນກະສຽນເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ຈຳນວນ 26 ສະຫາຍ, ຍິງສີ່ສະຫາຍ. ໃນໂອກາດດັ່ງກ່າວນີ້, ສະຫາຍ ນາງ ວິລະວອນ ພັນທະວົງ ກໍໄດ້ໃຫ້ກຽດໂອ້ລົມ ເພື່ອເປັນທິດຊີ້ນຳໃຫ້ແກ່ທາງຄະນະບໍລິຫານງານຊາວໜຸ່ມ ຄອສພ ກໍຄືສະມາຊິກຊາວໜຸ່ມ ສືບຕໍ່ໃນການເອົາໃຈໃສ່ໃນການຈັດຕັ້ງປະຕິບັດແຜນພັດທະນາວຽກງານຊາວໜຸ່ມໃນໄລຍະ 5 ປີຕໍ່ໜ້າໃຫ້ປາກົດຜົນເປັນຈິງ.